ມື້ນີ້ທາງບ່າວຫຼ້າກະຊິໄດ້ມາເອົາເຂົ້າຂອງເນາະ ໄປເຊີໄພຣສ໌ທາງອັນສາວລີເພິ່ນ ພີ່ນ້ອງເອີຍ. ອັນນີ້ກະກະກຽມຂຶ້ນເຮືອນໃໝ່ເນາະ ຂອງທາງສາວລີເພິ່ນ ເພາະວ່າທາງເຮືອນເພິ່ນກະຊິແລ້ວແລ້ວເນາະ ພີ່ນ້ອງເອີຍ. ອັນນີ້ເຮົາກະຈະມາເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງກັບພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ສັ່ງທີ່ນອນໄວ້ ພີ່ນ້ອງເອີຍເນາະ ແລ້ວໃຫ້ເພິ່ນເອົາມາໃຫ້ທີ່ນອນ ແລ້ວກະມຸ້ງຫົກໃບເນາະ ອັນນ່າ ໝອນສີ່ແພັກ ພີ່ນ້ອງເອີຍ. ພີ່ນ້ອງເອີຍ ຄືອັນນີ້ກະເພິ່ນບໍ່ໄດ້ໃຫ້ແຕ່ທາງສາວລີ ພີ່ນ້ອງເອີຍເນາະ ທາງບ່າວຫຼ້າກະ ເພິ່ນກະໃຫ້ນຳແດ່ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ນົງເນາະ ຄຳບຸນເຮືອງ ແລະ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ທີ່ເອັນດູເມດຕາຄອບຄົວສາວລີ ແລະ ກໍເອັນດູເມດຕາທາງບ່າວຫຼ້ານຳແດ່ ພີ່ນ້ອງເອີຍເນາະ. ນີ້ບ່າວຫຼ້າກໍຊິໄດ້ ອັນນ່າ ແບ່ງເອົາເນາະ ເພາະວ່າເພິ່ນເປັນຄົນໃຫ້ບ່າວຫຼ້າເນາະ. ເພິ່ນວ່າທີ່ນອນນີ້ໃຫ້ສາວລີຫົກ ເພິ່ນວ່າເຮົາເອົາສີ່ ພີ່ນ້ອງເອີຍເນາະ. ແຕ່ຜ້າຫົ່ມນີ້ ອັນນ່າ ເພິ່ນໃຫ້ບ່າວຫຼ້ານະ ອັນນ່າ ສອງ ເພິ່ນວ່າສາວລີສີ່ເນາະ ແລ້ວກະມຸ້ງອີກຄົນລະສາມຜືນ ເພິ່ນວ່າເນາະ. ແລ້ວກະສິ້ນນຳແດ່ເນາະ ພີ່ນ້ອງເນາະ ສິ້ນແຕ້ມ ພີ່ນ້ອງເອີຍ. ອັນເດ ອັນນີ້ກະຕຽມໄປຂຶ້ນເຮືອນໃໝ່ໃຫ້ທາງສາວລີ ພີ່ນ້ອງເອີຍ ນ້ອງນີ້ ນີ້ພີ່ນ້ອງເອີຍ ປະມານນີ້ແຫຼະເນາະ ພີ່ນ້ອງເອີຍ. ທາງສາວລີກະ ສາວລີ ມື້ນີ້ມີອັນເຄື່ອງມາເຊີໄພຣສ໌ເຈົ້າເດີ. ຜູ້ ເຫັນວ່າດີໃຈບໍ່ນີ້? ດີໃຈ. ຍິ້ມເປີຍເລີຍ. ພຸ້ນມາແລ້ວ ຄວັນກຸ້ມໆ ເຫັນບໍ່? ອໍ ໃຫ້ລູກໄປຕຽມຮັບເອົາໄວ້. ພີ່ນ້ອງເອີຍ ກໍຊິໃຫ້ທາງສາວລີເອົາລົງ. ເວລາຂຶ້ນເຮືອນຈັ່ງເອົາຂຶ້ນ. ເອົາ ສະບາຍດີບໍ່ ສະບາຍດີ. ໂອ້ ພຸ້ນ ອາດິວ ນົກເຄົ້າ ສະບາຍດີ. ສະບາຍດີລູກ. ສະບາຍ ພີ່ນ້ອງເອີຍ ອັນນີ້ກະເຄື່ອງເຮືອນຂອງຊານເນາະ ຕຽມຂຶ້ນເຮືອນໃໝ່ ພີ່ນ້ອງເອີຍເນາະ. ອັນນີ້ກະເປັນຫີນຊາຍ ພີ່ນ້ອງເອີຍ ນີ້ ໃຫ້ຊ່າງເພິ່ນລົງ ຫີນຊາຍລົງນີ້ກະໄດ້. ປູນເອົາເຂົ້າໄປເກັບໃນພຸ້ນ. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກໍຊິໄດ້ມາເອົາເຂົ້າຂອງເນາະ ໄປເຊີໄພຣສ໌ທາງອັນສາວລີເພິ່ນ ພີ່ນ້ອງເອີຍ. ອັນນີ້ກະກະກຽມຂຶ້ນເຮືອນໃໝ່ເນາະ ຂອງທາງສາວລີເພິ່ນ ເພາະວ່າທາງເຮືອນເພິ່ນກະຊິແລ້ວແລ້ວເນາະ ພີ່ນ້ອງເອີຍ. ອັນນີ້ເຮົາກໍຈະມາເຮັດຕາມຈຸດປະສົງຂອງທາງອັນແມ່ຕູ້ນົງກັບພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ສັ່ງທີ່ນອນໄວ້ ພີ່ນ້ອງເອີຍເນາະ ແລ້ວໃຫ້ເພິ່ນເອົາມາໃຫ້ທີ່ນອນ ແລ້ວກະມຸ້ງຫົກໃບເນາະ ອັນນ່າ ໝອນສີ່ແພັກ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັດພາບມາຢູ່ທາງເຈົ້າຂອງຮ້ານເນາະ ທາງບ່າວຫຼ້າກໍໄດ້ສັ່ງນຳເພິ່ນຄືເກົ່າເນາະ. ສະບາຍດີ. ເຈົ້າ ສະບາຍດີ ເນາະ. ອັນນ່າ ເສື່ອນອນ 10 ເຄືອທີ່ເຮົາສັ່ງໄວ້ເນາະ. ເຈົ້າ ແລ້ວກໍມຸ້ງຫົກຜືນ. ແມ່ນ. ແລ້ວກະໄອ້ໝອນສີ່ແພັກເນາະ. ໝອນນີ້ແພັກເທົ່າໃດນະ? ແພັກໜຶ່ງ 520,000. ທີ່ນອນ 200,000 ແມ່ນບໍ່ ເຄືອໜຶ່ງ? ເຈົ້າ. ມຸ້ງເດ້? ມຸ້ງ 180,000. 150,000 ແມ່ນບໍ່? ບໍ່ໄດ້ ເຮົາຫຼາຍຢູ່ໃນຕະໄຄ ນ້ຳມັນຂຶ້ນ ມັນແພງ ໄດ້ 180,000 ແລ້ວ. ພຸ້ນຊິຂຶ້ນແລ້ວ. ຊັ້ນບໍ່ຊະ ແລ້ວກໍຜ້າຫົ່ມອີກເດີ. ຜ້າຫົ່ມຈັກຜືນ? ຜ້າຫົ່ມຫົກຜືນ. ເອົາຂຽນບິນມາ ຂຽນບິນມາໃຫ້ເບິ່ງ. ພີ່ນ້ອງເອີຍ ແລ້ວກະຢ່າລືມສິ້ນເດີ 10 ຜືນເດີ. ສິ້ນແຕ້ມບໍ່ລະ? ສິ້ນແຕ້ມ ຜືນເທົ່າໃດສິ້ນແຕ້ມຫະ? 35,000 ກີບ ພີ່ນ້ອງ ເອົາ 10 ຜືນ ພີ່ນ້ອງເອີຍ. ຄືອັນນີ້ກໍເພິ່ນບໍ່ໄດ້ໃຫ້ແຕ່ທາງສາວລີ ພີ່ນ້ອງເອີຍເນາະ ທາງວາລາກະ ເພິ່ນກໍໃຫ້ນຳແດ່ ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງແມ່ຕູ້ນົງເນາະ ຄຳບຸນເຮືອງ ແລະ ພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ທີ່ເອັນດູເມດຕາຄອບຄົວສາວລີ ແລະ ກໍເອັນດູເມດຕາທາງວາລານຳແດ່ ພີ່ນ້ອງເອີຍເນາະ. ນີ້ວາລາກໍຊິໄດ້ ອັນນ່າ ແບ່ງເອົາເນາະ ເພາະວ່າເພິ່ນເປັນຄົນໃຫ້ວາລາເນາະ. ເພິ່ນວ່າທີ່ນອນນີ້ໃຫ້ສາວລີຫົກ ເພິ່ນວ່າເຮົາເອົາສີ່ ພີ່ນ້ອງເອີຍເນາະ. ແຕ່ຜ້າຫົ່ມນີ້ ອັນນ່າ ເພິ່ນໃຫ້ວາລານະ ອັນນ່າ ສອງ ເພິ່ນວ່າສາວລີສີ່ເນາະ. ແລ້ວກະມຸ້ງອີກຄົນລະສາມຜືນ ເພິ່ນວ່າເນາະ. ແລ້ວກະສິ້ນນຳແດ່ເນາະ ພີ່ນ້ອງເນາະ ສິ້ນແຕ້ມ ພີ່ນ້ອງເອີຍ. ອັນເດ ອັນນີ້ກໍຕຽມໄປຂຶ້ນເຮືອນໃໝ່ໃຫ້ທາງສາວລີ ພີ່ນ້ອງເອີຍ. ນີ້ໝອນ ໝອນ ໝອນ ໝອນນີ້ກໍເອົາສີ່ແພັກ. ໂອ້ ປູທັງພຸ້ນເດ້ ປູທັງພຸ້ນ ຫາມາໃຫ້ແມ່ ຈົດລາຍການມາແດ່ເດີ. ເຈົ້າ ເຈົ້າ. ພີ່ນ້ອງເອີຍ ເປັນທີ່ນອນເນາະ ງາມໆ ພີ່ນ້ອງເອີຍ ທີ່ນອນນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສາມ ຫົກ ເຈັດ ແປດ ໄດ້ເທື່ອລະ 10 ຫາໄດ້ເກົ້າ ເກົ້າ ສອງ ສີ່ ຫົກ ເຈັດ ແປດ ເກົ້າ ແມ່ໄປເອົາ. ອັນນີ້ກໍເປັນມຸ້ງ ພີ່ນ້ອງເອີຍ ຍັງອີກສາມອັນເນາະ ພີ່ນ້ອງເອີຍ. ມຸ້ງກໍລາຄາຂຶ້ນແລ້ວ ພີ່ນ້ອງເອີຍ 180,000 ບາດນີ້. ໂອ້ຍ ແຕ່ກີ້ 150,000 ແຕ່ບໍ່ຮູ້ ເບິ່ງ 5 ແມັດ ເອີຍ 5 ຟຸດ ພີ່ນ້ອງ. ມຸ້ງນີ້ກໍບັກໃຫຍ່ ນອນໄດ້ສີ່ຄົນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນີ້ກໍພໍດີ 10 ເຄືອເນາະ. ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພໍດີເລີຍ. ໝອນສີ່ແພັກ ພີ່ນ້ອງເອີຍ ນີ້ເນາະ. ເພິ່ນກໍໃຫ້ວາລາແບ່ງເນາະ ສາວລີສອງ ວາລາສອງເນາະ. ທີ່ນອນວາລາເອົາສີ່ ເພິ່ນບອກເນາະ ພີ່ນ້ອງເອີຍ. ໂອເຄ ດຽວໃຫ້ເພິ່ນຂຽນບິນມາ ພີ່ນ້ອງເອີຍ. ໃຫ້ເພິ່ນຂຽນ ໃຫ້ເພິ່ນຂຽນບິນ ສິ້ນແຕ້ມນຳແດ່ ພີ່ນ້ອງເອີຍ. ນີ້ ແລ້ວໄປເອົາສິ້ນແຕ້ມມາແດ່ລູກ ໃຫ້ມີເດີ ເອົາສິ້ນ. ພີ່ນ້ອງເອີຍ ເຄື່ອງຂອງກໍຄົບຈຳນວນເລີຍ ພີ່ນ້ອງ. ນີ້ ນີ້ ພີ່ນ້ອງເອີຍ ປະມານນີ້ແຫຼະເນາະ ພີ່ນ້ອງເອີຍ. ເອົາລົດໄປແກ່ສົ່ງ ໄປສົ່ງບໍ່ຫຼະ? ປໍ ພີ່ນ້ອງເອີຍ ລວມແລ້ວ ລົດວີໂກ້ກໍໄດ້ 5,030,000 ເນາະ. ອໍ 5,030,000 ພຸ້ນ. ເຈົ້າ. ປາດ ພີ່ນ້ອງເອີຍເນາະ ຫຼຸດໃຫ້ 30,000 ຫຼຸດໃຫ້ 30. ເຈົ້າ. ໂອ້ຍ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ເພາະວ່າຊຸມື້ນີ້ອີ່ຫຍັງມັນກໍຂຶ້ນເບິດແລ້ວ ເພິ່ນວ່າ ພີ່ນ້ອງເອີຍ ຕາມຍຸກຕາມສະໄໝເນາະ ຕາມເສດຖະກິດ ພີ່ນ້ອງ. ໂອ້ໂທ້ ອັນນີ້ກໍຫົກຜືນ ຜືນລະ 180,000 ພີ່ນ້ອງເອີຍ. ອັນນີ້ກໍ 120,000 ອັນນັ້ນກໍ 200,000 ຜ້າຫົ່ມອີກ 120,000 ພີ່ນ້ອງເອີຍ. ມີແຕ່ອັນໜັກໆ. ເອົ້າ ກໍຕ້ອງຂອບບຸນຂອບຄຸນອີກທີໜຶ່ງ ພີ່ນ້ອງເອີຍ ທາງພໍ່ຕູ້ແມ່ຕູ້ເນາະ. ຂໍໃຫ້ແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາສະຈາກໂລກໄພໄຂ້ເຈັບເນາະ ລ່ຳລວຍເງິນທອງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ບຸນຮັກສາ ເທວະດາຄຸ້ມຄອງເດີ ອາຍຸຍືນຍາວ ລ່ຳລວຍ ລ່ຳລວຍ ສາທຸເດີ ພໍ່ໆແມ່ໆທັງສອງທ່ານເນາະ. ນີ້ເນາະພີ່ນ້ອງ ເພິ່ນກໍຫຼຸດໃຫ້ 30,000 ເຮົາລະກໍຊິເອົາໃຫ້ເພິ່ນ 5 ລ້ານ ໃຫ້ເຈົ້ານັບເບິ່ງເດີ ນັບທີລະຫົວ. ນີ້ກໍເປັນເງິນຂອງທາງແມ່ຕູ້ກັບພໍ່ຕູ້ເພິ່ນ ພີ່ນ້ອງເອີຍ ເປັນຈຸດປະສົງເພິ່ນເນາະ ເພິ່ນຢາກອຸປະຖຳເນາະ ຄອບຄົວສາວລີ ພີ່ນ້ອງເອີຍ ໃນມື້ຂຶ້ນເຮືອນໃໝ່ ເພິ່ນວ່າເສື່ອນອນນີ້ເນາະ ແລ້ວກໍມຸ້ງໝອນນີ້ໃຫ້ທາງສາວລີ ເພິ່ນວ່າ ເວລາມື້ຂຶ້ນເຮືອນໃໝ່ ແລ້ວກໍແຫ່ຮອບອັນນັ້ນເນາະ. ມັນຄືບໍ່ຄົບ? ຫຶ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຍັງຂາດ 100,000 ເນາະ. ເຈົ້າ. ພີ່ນ້ອງເອີຍ ກໍພໍດີຄົບຫົວເລີຍເນາະ. ເຈົ້າ ເຈົ້າ. ຄົບຫົວເລີຍ ພໍດີ 5,030,000 ລະຫຼຸດໃຫ້ 30. ໂອເຄ ຂອບໃຈເດີ. ເຈົ້າ. ຂອບໃຈທາງແມ່ຄ້າ ຫຼາຍໆ. ໂດຍ ໂດຍ ໂອເຄ ພີ່ນ້ອງເອີຍ ວ່າລະຊິໄປຊື້ຫີນປູນຊາຍຕໍ່ເນາະ ແລ້ວກະຊິໃຫ້ເພິ່ນເຮັດບັນໄດຕໍ່ເນາະ ພີ່ນ້ອງເອີຍ. ກະອີກສອງສາມມື້ນີ້ແຫຼະ ເພິ່ນວ່າໃກ້ຊິແລ້ວລະເຮືອນ ພີ່ນ້ອງເອີຍ. ວ່າລະກະຊິໄດ້ແບ່ງເອົາເນາະ ເພິ່ນບອກເນາະ ອັນນີ້ເປັນຈຸດປະສົງຂອງເພິ່ນເນາະ. ໂອເຄ ພີ່ນ້ອງເອີຍ ວ່າລະກະຊິໄດ້ແບ່ງເອົາ ແລ້ວກະຊິໄດ້ໄປສົ່ງເນາະ. ໂອເຄ ພີ່ນ້ອງເອີຍ ທາງວ່າລະກະເດີນທາງມາຮອດບ່ອນຫີນປູນ ແລ້ວກະຊາຍ ພີ່ນ້ອງເອີຍ. ແມ່ນ ຊາຍຫົກຖັງ. ຫົກຖັງ ຫີນສາມຖັງ ແລ້ວກະປູນສອງ. ໂອເຄ ໃສ່ສອບໄວ້ແລ້ວເດີ ຈັກໜ້ອຍເຂົາຊິມາເອົາ. ເທົ່າໃດເປັນເງິນ? ໃຫ້ເພິ່ນໄລ່ກ່ອນເນາະ. ເທົ່າໃດນະ? 535,000. 535,000 ໂອເຄ ພີ່ນ້ອງ ພໍເລີຍ ເອົາໄປເຮັດບັນໄດ ພີ່ນ້ອງ. ພີ່ນ້ອງເອີຍ ເຮົາລະກະຊິຈ່າຍກ່ອນ ພີ່ນ້ອງເອີຍ ບາດນີ້ 500,000 ເນາະ. ເຈົ້ານັບເບິ່ງ ອັນນີ້ 550,000. ໜຶ່ງ ສອງ ສາມ ສີ່ ຫ້າ 550,000 ທອນ 15,000. ໂດຍ. ບໍ່? ພີ່ນ້ອງເອີຍ ນີ້ກະເງິນທອນ ຂອບໃຈເດີ. ໂອເຄ ພີ່ນ້ອງເອີຍ ເສື້ອຜ້ານະ. ດຽວວ່າລະກະຊິໄດ້ອອກເດີນທາງກ່ອນ ພີ່ນ້ອງເອີຍ. ພົບພໍ້ກັນໃໝ່ອີກທີໜຶ່ງ ພີ່ນ້ອງເອີຍ ຢູ່ບ້ານສາວລີເນາະ. ອ້າວ ພີ່ນ້ອງເອີຍເນາະ ທາງວ່າລະກະເດີນທາງມາຮອດເນາະ ບ້ານເຮືອນສາວລີ ພີ່ນ້ອງເອີຍ. ກະຊິເຂົ້າມາຕິດຕາມເບິ່ງທາງຊ່າງເພິ່ນເຮັດເຮືອນເນາະ. ເພິ່ນກະມຸງໄດ້ຂ້າງໜຶ່ງລະ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍ ທາງສາວລີກະສ່ວນ ອັນນີ້ ພີ່ນ້ອງເອີຍ ເອົາໄວ້ເດີ ຂີ້ເລື່ອຍ ເອົາໄປເທໄວ້ຢູ່ພື້ນນະເດີ. ໂຕໃສ່ສອບໄວ້ຈັກສອບແຫຼະ? ມັນມີກະສອບ ມີສາມສອບ. ມັນກະສອບໝົດແລ້ວ. ໂດຍ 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 ເກັບໄວ້ເດີ. ເອົາໄປເທໄວ້ຢູ່ພື້ນພຸ້ນແຫຼະ. ແລ້ວກໍເຈົ້າແປ້ນຂັນໄວ້ ຂັນໄວ້ສີ່ຫຼ່ຽມ ເຮັດເປັນບໍ່? ເຮັດເປັນ. ນັ້ນແຫຼະ ເອົາໄປເທໄວ້ຫັ້ນແຫຼະ. ເອົາໄວ້ອ້ອຍໄຜ່ບໍ່ ຫຼືແນວໃດກະແລ້ວແຕ່ເຈົ້າເດີ ເພາະວ່າທາງແມ່ຕູ້ເພິ່ນບອກເດີ. ເອົາ ສະບາຍດີກ່ອນ. ສະບາຍດີ ສະບາຍດີ ສາຍພອນ. ດຸຂະໜາດເນາະ. ສະບາຍດີ. ດຸຂະໜາດໝູ່ນີ້ເນາະ. ພີ່ນ້ອງເອີຍ ເທ ຕອກເລີຍ ກະດັງມືເຊງກັນ. ຊ່າງເພິ່ນກໍມາ. ສະບາຍດີຊ່າງ. ມຸງຮອດໃສແລ້ວມື້ນີ້? ກໍໄດ້ຂ້າງໜຶ່ງ. ໄດ້ຂ້າງໜຶ່ງ. ໂດຍ ຍັງອອກໄປຊື້ຕະປູ. ນອດບໍ່ພໍ. ຮະ? ບໍ່ ຊື້ມື້ນັ້ນຊື້ສາມຖົງ. ໂອ້ ມີຊື້ສາມ. ໂດຍ ບໍ່ພໍເນາະ. ໂດຍ. ແຕ່ວ່າເງິນພໍບໍ່ເງິນ? ພໍແລ້ວ. ເພາະວ່າທາງຊ່າງເພິ່ນອອກໄປເຈີວາລາເມື່ອກີ້ນີ້ນີ້. ແມ່ນ ເຫັນເພິ່ນອອກໄປຊື້ຕະປູ ເພິ່ນວ່າໄປແລ້ວ ໄປເອົາເງິນຢູ່ໃນຮ້ານນະ ບໍ່ພໍ້ຄົນ. ແມ່ນ ວາລາກໍອອກກ່ອນ 400,000 ອີກ. ເຈງອ ບໍ່ພໍ້ ວາລາກໍອອກໃຫ້ເພິ່ນກ່ອນເນາະ. ເປັນຈັ່ງໃດ ອາລູຊິງເນາະ? ອາລູຊິງບໍ່ພໍ. ຮະ? ບໍ່ພໍໂລຊິງ. ບໍ່ພໍຈັກແຜ່ນ? ຄັນຕັດເຄິ່ງໜຶ່ງກໍຍັງແຜ່ນໜຶ່ງ. ຍັງແຜ່ນດຽວ? ໂອ້ ຄຳນວນຜິດພາດໄປໜ້ອຍໜຶ່ງເນາະ. ໄປເບິ່ງບ່ອນມັນບໍ່ພໍ. ພີ່ນ້ອງເອີຍ ເພິ່ນວ່າບໍ່ພໍ ສະແດງວ່າຊ່າງໃຫຍ່ນີ້ຄຳນວນຜິດພາດແລ້ວເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ເວລາລາວກໍ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ອັນນີ້ກໍໃຫ້ຊ່າງໃຫຍ່ເພິ່ນຄຳນວນມາ ແຕ່ເພິ່ນຄຳນວນຜິດອີກບາດນີ້ເນາະ. ເຮົາໄດ້ແຜ່ນໜຶ່ງນີ້ ເຮົາຕັດເຄິ່ງໜຶ່ງກໍໄດ້. ໂອ້ ນີ້ເນາະ ນີ້ເຄິ່ງໜຶ່ງ ບໍ່ພໍໜ້ອຍດຽວໜຶ່ງ. ແມ່ນ. 5 ເຊັນບໍ່? 10 ເຊັນເນາະ. 40 30 ຂອງມັນຖົມນີ້ໃຫ້ໄດ້ 80 ເດ້. ໂອ້ 30 ເຊັນເນາະ. ແມ່ນ. 30 ພີ່ນ້ອງເອີຍ ສະແດງວ່າແຜ່ນໜຶ່ງນີ້ພໍເນາະ. ພໍ. ແລ້ວເຂົາຊິມາສົ່ງບໍ່ ມັນໄກຂະໜາດນີ້ພີ່ນ້ອງເອີຍ. ຈັ່ງວ່ານີ້ເດ້. ມີໃຜມີແດ່ນີ້? ມີຊ່າງໃຫຍ່ພຸ້ນແຫຼະ. ເພິ່ນນັ້ນແຫຼະ. ບໍ່ຮູ້ວ່າເພິ່ນຊິຂາຍແຜ່ນເທົ່າໃດອີກ ບາດນີ້ຍັງເຫຼືອແຜ່ນດຽວພີ່ນ້ອງເອີຍ. ຊ່າງໃຫຍ່ເປັນຄົນຄຳນວນ ປົກກະຕິຄຳນວນຕົງເປະ ຕົງເປະ ຊ່ວງນີ້ ນີ້ກໍຊິໄດ້ຕັດ ຊິເຮັດໄດ້ບາດນີ້ພີ່ນ້ອງເອີຍ. ທັງຊ່າງກໍໄດ້ ຊ່າງໃຫຍ່ເພິ່ນ ຊ່າງໃຫຍ່ມາເນາະ. ມາຢູ່ ເທິງ ແລ້ວລະຊິໄດ້ຄຸຍໃຫ້ເພິ່ນເອົາອັນນັ້ນມາອີກເນາະ ເອົາມາໃຫ້ແລ້ວ ຖ້າວ່າເພິ່ນມີເດີ. ໂອເຄພີ່ນ້ອງເອີຍ. ພີ່ນ້ອງເອີຍ ທາງສາວລີກະ ສາວລີ ມື້ນີ້ມີອັນເຄື່ອງມາເຊີໄພຣສ໌ເຈົ້າເດີ. ຜູ້ເຫັນວ່າດີໃຈບໍ່ນີ້? ດີໃຈ. ຍິ້ມເປີຍເລີຍ. ພຸ້ນມາແລ້ວ ຄວັນກຸ້ມໆ ເຫັນບໍ່? ອໍ ໃຫ້ລູກໄປຕຽມຮັບເອົາໄວ້. ພຸ້ນພີ່ນ້ອງເອີຍ ທາງບ່າວແກ້ວກໍບັນທຸກເຂົ້າມາແລ້ວພີ່ນ້ອງເອີຍ ທັງຫີນທັງຊາຍ ແລ້ວກໍປູນແດ່ພີ່ນ້ອງເອີຍ ເຂົ້າຂອງເພິ່ນນຳແດ່ພຸ້ນ. ທີ່ນົງທີ່ນອນ ໝອນມຸ້ງພີ່ນ້ອງ ມີຄົບເລີຍ. ພໍ ພໍກໍໄດ້. ພີ່ນ້ອງເອີຍ ກໍຊິໃຫ້ທາງສາວລີເອົາລົງ. ເວລາຂຶ້ນເຮືອນຈັກເອົາຂຶ້ນ. ເອົາ ສະບາຍດີບໍ່ ສະບາຍດີ. ໂອ້ ພຸ້ນ ອາດິວ ນົກເຄົ້າ ສະບາຍດີ. ສະບາຍດີລູກ. ສະບາຍດີບັກ. ສະບາຍດີພຸ້ນ ອັນນີ້ລືມໄປແລ້ວບາດນີ້ເນາະ. ລົງມາເຮີ້ຍ. ພຸ້ນ ລົງມາ. ລົງມາ. ງຽບເລີຍ. ເອົາ ບາດນີ້ເອົາລົງບາດນີ້. ພີ່ນ້ອງເອີຍ ອັນນີ້ກະເຄື່ອງເຮືອນຂອງຊານເນາະ ຕຽມຂຶ້ນເຮືອນໃໝ່ພີ່ນ້ອງເອີຍເນາະ. ເຮືອນເພິ່ນນີ້ໃຫຍ່ຂະໜາດພີ່ນ້ອງເອີຍ ຄຳນວນຈົນບໍ່ຢາກຖືກ. ບາດນີ້ຊິຈົດໄວ້ໂລດ ຂະໜາດເຮືອນ 7 ຄູນ 7 ນີ້ມັນ ອັນນີ້ອາລູຊິງກໍເພີ່ມຂຶ້ນອີກໜ້ອຍໜຶ່ງພີ່ນ້ອງເອີຍ. ບໍ່ແມ່ນບໍ່ ເຈົ້າເວົ້າກັບ ຢ່າຢຽບເດີລູກ. ພີ່ນ້ອງເອີຍ ມີສິ້ນນຳເດີເດ້. ສິ້ນລົງລົດ ໃສ່ລົດ ມຸ້ງ. ພີ່ນ້ອງເອີຍ ມີສິ້ນນຳແດ່ພີ່ນ້ອງເອີຍ ມຸ້ງ ຜືນລະ 180,000 ພຸ້ນເດ້ພີ່ນ້ອງເອີຍ ມຸ້ງກະ ອັນນີ້ນະ ອັນນີ້ເອົາລົງນີ້ເລີຍນີ້. ເອົາລົງມາ ບໍ່ແມ່ນ. ໄປເອົາຂຶ້ນໄປເກັບເດີ. ພີ່ນ້ອງ ດຽວເວລາກະຊິຂຶ້ນໄປ ສຳພາດເພິ່ນຢູ່ພຸ້ນເນາະ. ອັນນີ້ກໍເປັນຫີນຊາຍພີ່ນ້ອງເອີຍນີ້. ໃຫ້ຊ່າງເພິ່ນລົງ ຫີນຊາຍລົງນີ້ກໍໄດ້. ປູນເອົາເຂົ້າໄປເກັບໃນພຸ້ນ. ອັນນີ້ກໍເປັນຫີນຊາຍເຮັດບັນໄດພີ່ນ້ອງເອີຍ. ທາງຊ່າງເພິ່ນກໍເອົາລົງສອດ. ລົງນີ້ແຫຼະ. ທັງເບິດນີ້ມັນຖືກຢູ່ 12 ຖັງພີ່ນ້ອງເອີຍ. ຊາຍຫົກ ຫີນຫົກພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍ ເອົາລົງເສັດສົມບູນແລ້ວເນາະ. ທາງວາລາກໍຊິຈ່າຍຄ່າໂດຍສານເພິ່ນກ່ອນພີ່ນ້ອງເອີຍເນາະ 300,000 ພີ່ນ້ອງເອີຍ. 350,000 ເອົາໃຫ້ເພິ່ນໄປກ່ອນ ໃສ່ນ້ຳມັນເນາະ. ເຫຼືອ 300,000 ພີ່ນ້ອງເອີຍ. ອັນນີ້ຄ່າລັກແກ່ເພິ່ນເນາະ ທັງເອົາຂຶ້ນເອົາລົງໃຫ້ພ້ອມອີກພີ່ນ້ອງເອີຍເນາະ. ທັງໂດຍສານເຮົານີ້ກໍໄດ້. ພີ່ນ້ອງເອີຍ ກໍຈະທັງຄ່າໂດຍສານເພິ່ນ 350,000 ເນາະ. ໂດຍ. ຕົວໜຶ່ງກໍໃຫ້ຄ່ານ້ຳມັນໄປແລ້ວເດີ. ໂດຍ. ເອົາ ຂອບໃຈຫຼາຍ ໆ. ໂດຍ. ພີ່ນ້ອງເອີຍ ໃຫ້ຢູ່ດີມີແຮງເດີ. ໂດຍ ທາງແມ່ຕູ້ນົງ ແຂງແຮງ. ໂອເຄ ທາງວາລາກະຊິໄດ້ໃຫ້ທາງອັນນັ້ນຕໍ່. ໂດຍ. ເຈົ້າກັບເລີຍກໍໄດ້. ໂດຍ. ໂອເຄ ທາງວາລາຊິມາຕິດຕາມເບິ່ງທາງຊ່າງຕໍ່ພີ່ນ້ອງເອີຍ. ເຮັດເຮືອນນີ້ກະມຸງໄປຂ້າງໜຶ່ງນີ້ແຫຼະ ດ້ານໜ້ານີ້ພີ່ນ້ອງເອີຍ. ຊິແກງໜໍ່ໄມ້ເນາະ. ໂດຍ. ໂອ້ ເລື່ອງອີຫຍັງນີ້ ຂ້ອຍລືມ ຂ້ອຍເວົ້າບໍ່ເປັນ. ແມງຈູຈີນີ້ອີຫຍັງ? ຮະ? ລະດຸດ? ບໍ່ ແມງຈີລໍ. ແມງຈີລໍ. ໂດຍ. ວ່າລະດຸດຈັງ ຊື່ຈັ່ງໃດແມງຈູຈີນີ້ ພາສາເຈົ້າ? ໂປ່ງ. ຮະ? ພາສາຂ້ອຍໂປ່ງ. ໂປ່ງ ໂປ່ງອັນນັ້ນ ກະແລະ ຕະເຕຍ ໂປ່ງກະແລະຕະເຕຍ ໂປ່ງຂີ້ງົວພີ່ນ້ອງເອີຍ ຈຸບຈີຂີ້ງົວນະພີ່ນ້ອງເອີຍເນາະ. ຕະຫຼົກແຮງອີ່ຫຼີ. ເອົ້າ ບາດນີ້ຊິເຮັດຫຍັງນະຮະ? ອໍ ຊິແກງໜໍ່ໄມ້ ແກງອາບັງ ນີ້ພີ່ນ້ອງເອີຍ. ໂອ້ ອັນນີ້ເຮັດກິນເນາະ. ໂອເຄພີ່ນ້ອງເອີຍ ນີ້ພີ່ນ້ອງເອີຍ ຄືວ່າງາມຂະໜາດປານນີ້. ເປັນຈັ່ງໃດບາດນີ້ ຄວາມຮູ້ສຶກເຈົ້າ? ດີໃຈຫຼາຍ ໆ. ດີໃຈຢູ່ບໍ່? ໂດຍ. ຫຼາຍຂະໜາດ. ໂດຍ. ພີ່ນ້ອງເອີຍ ອັນນີ້ເດີ ມື້ຂຶ້ນເຮືອນຫາ ໃຫ້ເຂົາມາເອົາເສື່ອນອນນີ້ ພາກັນແຫ່ຮອບເຮືອນເດີ. ໂດຍ. ພີ່ນ້ອງເອີຍ ໃນມື້ຂຶ້ນເຮືອນກະ ທາງວາລາກະຊິໄດ້ເຮັດເຂົ້າປຸ້ນກັບນ້ຳຫວານເນາະ. ໂດຍ. ໃຫ້ເດີ. ໂດຍ. ແລ້ວກະບາດນີ້ຊິໃຫ້ຊຸມເຈົ້າເດີ. ໂດຍ. ຂອບບຸນຂອບຄຸນທາງອັນແມ່ຕູ້ນົງ ຄຳບຸນເຮືອງ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ພີ່ນ້ອງເອີຍ ບາດນີ້ ຄຳວ່າດີມົກດີໃຈກະ ມີຫຍັງຊິຕອບບຸນແທນຄຸນເພິ່ນບັດນີ້? ເພິ່ນກໍເບິ່ງເຈົ້າຢູ່ເດ້ນີ້. ໂດຍ. ຊິເຮັດໄດ້ລະບັດນີ້? ດີໃຈ. ແມ່ນ ດີໃຈລະ ຊິເຮັດໄດ້ຕອບແທນເພິ່ນ ມີບໍ່? ຂອບຄຸນແມ່ຕູ້. ບໍ່ມີຫຍັງບໍ່? ບໍ່. ມີແຕ່ມື 10 ນິ້ວ. ແມ່ນແລ້ວ. ມື 10 ນິ້ວ. ເອົາ ຂອບຄຸນ ຂອບຄຸນເພິ່ນຊະ. ສາທຸ ຂອບໃຈເດີແມ່ຕູ້ ແມ່ຕູ້ນົງກັບພໍ່ຕູ້ຈັນຄຳບຸນເຮືອງ ແມ່ທອນແກ້ວ ແມ່ຕູ້ USA. ໂດຍ ອັນນີ້ເດີ ຊ່ວຍເຫຼືອຂ້ອຍທຸກຢ່າງ. ໂດຍ ໂດຍ ອັນນີ້ເປັນຂອງແມ່ຕູ້ນົງເດີ. ໂດຍ. ກັບພໍ່ຕູ້ບຸນຈັນເດີ ໂດຍ ຄຳບຸນເຮືອງເດີ ເພິ່ນຊື້ ໂດຍ ອັນນີ້ຊື້ເພື່ອມາຂຶ້ນເຮືອນເຈົ້າໂດຍສະເພາະໄດ໋ນີ້ເດີ. ໂດຍ. ເບິ່ງ ຄິດເບິ່ງ ເພິ່ນເປັນຫ່ວງເປັນໃຍເຈົ້າສ່ຳໃດເນາະ. ໂດຍ. ເອົາ ໂອເຄ ຂອບຄຸນ ຂອບຄຸນເພິ່ນອີກ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນເດີແມ່ຕູ້ ຊ່ວຍເຫຼືອຂ້ອຍທຸກຍາກ ແມ່ຕູ້ກະຄວາມຈະເລີນຕໍ່ໜ້າ. ໂດຍ. ເດີແມ່ຕູ້. ໂດຍ. ຊ່ວຍເຫຼືອຂ້ອຍກະທຸກຍາກ ຂ້ອຍກະດີໃຈຫຼາຍ ຂ້ອຍກະດີໃຈຫຼາຍໆ ສາທຸເດີ. ສາທຸ ແມ່ຕູ້. ອ້າວ ສາທຸ ໂມທະນາບຸນນຳເດີ ທາງແມ່ຕູ້ເນາະ ທາງວາລະກະດີມົກດີໃຈຫຼາຍພີ່ນ້ອງເອີຍເນາະ. ໂດຍ. ກໍຕ້ອງຂອບບຸນຂອບຄຸນເຊັ່ນກັນເນາະ ທາງວາລະກະບໍ່ມີຫຍັງຊິຕອບບຸນແທນຄຸນເດີ ພໍ່ໆແມ່ໆທັງສອງທ່ານເນາະ ກະມີແຕ່ມື 10 ນິ້ວພີ່ນ້ອງ ຄືກັນກັບສາວລີນີ້ແຫຼະພີ່ນ້ອງເອີຍເນາະ. ທາງວາລະກະ ຖ້າບໍ່ມີພໍ່ບໍ່ມີແມ່ເນາະ ທາງວາລະກະບໍ່ໄດ້ມາເຖິງຂະໜາດນີ້ເນາະ ພີ່ນ້ອງເອີຍ. ກໍຕ້ອງຂອບພະຄຸນເນາະ ຂອບບຸນຂອບຄຸນທັງສອງທ່ານເນາະ ຂໍໃຫ້ເພິ່ນຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເນາະ ບຸນຮັກສາເທວະດາຄຸ້ມຄອງເພິ່ນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ສາທຸ ສາທຸ ຂໍໃຫ້ເພິ່ນອາຍຸຍືນຍາວເດີ ສາທຸ ສາທຸ ອາຍຸໝັ້ນຍືນ ສາທຸເນາະ. ໂດຍ. ໂອເຄ ພີ່ນ້ອງເອີຍ ວາລະກະຊິໄດ້ເຂົ້າໄປຕິດຕາມເບິ່ງເຮືອນເດີ ເລັກໆນ້ອຍໆວ່າເພິ່ນມຸງຮອດໃສແລ້ວເນາະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງເຮືອນຊານສາວລີກັນນີ້ແຫຼະ ພີ່ນ້ອງເອີຍ. ທາງຊ່າງເພິ່ນກໍຂຶ້ນມຸງຫຼັງຄາ ພີ່ນ້ອງເອີຍ ມຸງໄດ້ເຄິ່ງໜຶ່ງເນາະ. ໂອ້ຍ ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ທາງຊ່າງໃຫຍ່ເພິ່ນກໍມຸງ. ສະບາຍດີຊ່າງ. ພີ່ນ້ອງເອີຍ ທາງວາລະກໍຊິພູດຄຸຍກັບຊ່າງເລັກໆນ້ອຍໆເນາະ ພີ່ນ້ອງ. ນີ້ ເປັນຈັ່ງໃດ ຢູ່ດີມີແຮງເນາະ? ຄືວ່າປະຕູເບື້ອງນັ້ນນະ ທັງຮ້ານຄ້ານີ້ ສົງໄສເຂົາຕັດຜິດມາເນາະ. ແມ່ນ. ຄືເຮົາວັດກັນນະ 8 ເທົ່າໃດນະ? 8 ແມັດ 50. 8 ແມັດ 50. ໂດຍ. ແລ້ວເພິ່ນເອົາມາໃຫ້ 8 ແມັດເຕັມ. 8 ແມັດເຕັມ ແປດແຜ່ນ. ແລ້ວພີ່ນ້ອງເອີຍ ບາດນີ້ສະແດງວ່າຍັງບໍ່ພໍແຜ່ນໜຶ່ງເນາະ. ໂດຍ. ຂ້າງນີ້ຄືກັນບໍ່? ຄືກັນ. ແລ້ວ ເຂົາວ່າຊັ້ນນະ ກໍຕ້ອງຂາດຢູ່ໄດ້ແຜ່ນໜຶ່ງເນາະ. ແຜ່ນໜຶ່ງເຮົາວ່າຕັດຜ່າກາງເອົາເນາະ. ກາງ. ແຕ່ວ່າມັນໄກຊ່າງນະ ເຂົາຊິມາສົ່ງເຮົາຢູ່ບໍ່ລະບັດນີ້? ຕາມແຜນ ໂອ້ຍ ບໍ່ມີດອກ. ບໍ່ມີກໍມີ ໄດ້ຂ່າວວ່າເຈົ້າມີແມ່ນບໍ່? ໂດຍ ໂດຍ. ເຈົ້າຄິດໄລ່ແຜ່ນເທົ່າໃດນະ? ແມັດເທົ່າໃດ 80. ມັນຈັກແມັດມັນ? 5 ແມັດ. ຂອງເຈົ້າ 5 ແມັດ. ໂດຍ. ກະ 80 85 5 40 ເປັນເທົ່າໃດ? 4 ແສນ. 4 ແສນເນາະ. 4 ແສນເນາະ ຕໍ່ແຜ່ນເນາະ. ເອົາ ໂອເຄ ກະພໍດີ ວາລະກະຊິໃຫ້ເຈົ້າເອົາມາໃຫ້ເລີຍເດີ. ເອົາມາເລີຍເນາະ ຍັງ 4 ແສນເນາະ. ໂອເຄ ໃຫ້ຊ່າງດຳເນີນການໂລດເດີ. ອັນນີ້ມັນ ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ຮ້ານນີ້ມັນບໍ່ຄືຮ້ານທີ່ເຮົາສັ່ງແຕ່ກີ້ເນາະ. ໂດຍ. ເພິ່ນຄຳນວນມາຖືກຕ້ອງ ອັນນີ້ເຮົາ ຂະໜາດເຮົາສົ່ງຄຳນວນໄປ ລາວກໍຍັງເຮັດບໍ່ຖືກເນາະ. ແຕ່ຕະປູກໍຍັງອັນນັ້ນ. ຕະປູກໍຍັງສັ່ງເອົາມາບໍ່ຖືກເນາະ. ຕອນນັ້ນສອງສາມຫຼັງ ອັນນັ້ນບໍ່ຜິດຈັກອັນນັ້ນເນາະ. ອັນນີ້ຄຳນວນມາຜິດພາດຂະໜາດ ທາງຄືວ່າທາງຮ້ານຄ້າເນາະ ທາງເຮົານີ້ສົ່ງໄປຖືກຕ້ອງແລ້ວເນາະ. ເພາະວ່າເຮົາຄິດໄລ່ແມັດລະໃຫ້ເຂົາໄລ່ເອົາເອງຢູ່ພຸ້ນເນາະ. ແມ່ນໆໆ. ເອົ້າ ຈັ່ງໃດກໍຢ່າແຫຼະ ບັດນີ້ຊິໃຫ້ຊ່າງດຳເນີນການຕໍ່ເດີ. ເອົາລະ ກໍຊິພາໄປອັນນີ້ກ່ອນພີ່ນ້ອງເອີຍ ໄປບວດໃຫ້ທາງອັນລູກເອື້ອຍບົວສີກ່ອນເດີ. ຊິໄປກັບບ້ານກ່ອນພີ່ນ້ອງເອີຍ ພາອັນນ້ອງກະປິໄປບວດກ່ອນເນາະ. ເອົາ ໂອເຄເນາະພີ່ນ້ອງ ຄລິບນີ້ກະເວລາຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.